ໂອ້ ເພິ່ນແກະບົວແກະນັ້ນກໍງາມເລີຍທ່ານຜູ້ຊົມເນາະ ວ່າຝີມືສະໄໝແຕ່ກ່ອນນີ້ຖືວ່າງາມແລ້ວຊັ້ນ. ເບິ່ງຊັ້ນອິດເພິ່ນແປະວາງກໍ່ແຕ່ກ່ອນເນາະ. ສ່ວນພະພຸດທະຮູບທີ່ເຮົາເຫັນນີ້ ເພິ່ນກະສ້າງຂຶ້ນມາໃໝ່ເນາະ ກໍໜ້າຈະບໍ່ດົນປານໃດທ່ານຜູ້ຊົມ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ ພາທ່ຽວພາເລາະທ່ານຜູ້ຊົມເນາະ. ຕໍ່ຈາກ EP ເດີມ EP ເກົ່ານັ້ນຄື EP ກ່ອນແມ່ນລອດຖ້ຳ ເຮົາລອດຖ້ຳເມືອງລັບແລເນາະ ເຂົ້າສູ່ເມືອງລັບແລທ່ານຜູ້ຊົມ. ໃຊ້ເວລາຍ່າງລອດຖ້ຳຢູ່ປະມານເຄິ່ງຊົ່ວໂມງ ແຕ່ຊາວບ້ານເຂົາບອກເຄິ່ງຊົ່ວໂມງ ແຕ່ເຮົາຈັບເວລາໄດ້ຢູ່ຊົ່ວໂມງໜຶ່ງ. ນະຕອນນີ້ກໍເດີນມາຮອດວັດປ່າໃນເມືອງລັບແລແລ້ວທ່ານຜູ້ຊົມເນາະ. ເຮົາຊິພາທ່ານຜູ້ຊົມເລາະຊົມວັດປ່າແຫ່ງນີ້ ມີຄວາມສັກສິດເນາະ ທີ່ຊາວບ້ານເພິ່ນມາພັກມາອາໄສ ແລ້ວກໍນັກທ່ອງທ່ຽວກໍມາພັກມາອາໄສ. ໄປຊົມຄວາມເປັນໂບລານນະສະຖານເນາະທ່ານຜູ້ຊົມເນາະ. ໄປ ເຂົ້າໄປຕິດຕາມຊົມກັນເລີຍ. ຖືວ່າເຮົາຍ່າງລອດຖ້ຳຊົ່ວໂມງໜຶ່ງ ກໍມາຮອດວັດປ່າໃນເມືອງລັບແລທ່ານຜູ້ຊົມເນາະ. ເຮົາກໍພາກັນຍ່າງເລາະຊົມເລາະຖ່າຍທ່ານຜູ້ຊົມເນາະ. ນີ້ຕົ້ນຕາວເນາະທ່ານຜູ້ຊົມ ຕົ້ນຕາວ. ໂອ້ ກວ້າງເຕີບວັດປ່າແຫ່ງນີ້ກະ ຄູບາໜ້າຈະຫຼາຍອົງເນາະ ພະ ທັງພະທັງຕົວ ທັງເນນ ທັງຫຍັງ ຫຼາຍອົງທ່ານຜູ້ຊົມ. ນີ້ກໍເປັນວັດທີ່ຄູບາເພິ່ນຢູ່. ໂອ້ ມຸມງາມເນາະ ຄູບາເພິ່ນນອນ ກຸຕິຂອງຄູບານອນ. ເຮົາມາກໍໄດ້ມາແຕ່ເນາະ. ນັກທ່ອງທ່ຽວກໍມາຫຼາຍ ເຂົາເຈົ້າເອົາຜູ້ໜຶ່ງ 1500 ບາດເນາະ ຕໍ່ຫົວໜຶ່ງ 1500 ບາດ 1500 ບາດກະອອງແບກເປ້ຫຍັງ. ໂອ້ ແມ່ນຫຍັງເດ້ນີ້ເນາະ. ກະບອງໃຫຍ່ບໍ່? ໜ້າຈະເປັນເສົາປະຕູທາງເຂົ້າພຸ້ນນະ ສະໄໝແຕ່ກ່ອນ ສະໄໝແຕ່ກ່ອນ. ກໍແບບມາໄມ້ປ່າຫຼາຍນີ້ເນາະ ມາໄຟ ເປັນເສົາເປັນຫຍັງ ເສົາປະຕູໂຂງບໍ່ ຫຼືວ່າເຈດີແຕ່ກ່ອນເນາະ. ເສັ້ນທາງແຕ່ກ່ອນເນາະ ຄືຊິເຮົາມາທາງນີ້ເນາະ ເຂົ້າວັດແຕ່ກ່ອນ. ແຕ່ກ່ອນນີ້ເປັນວັດແຕ່ດັ້ງແຕ່ເດີມແລ້ວເນາະ. ໂອ້ ຕົ້ນໄມ້ກໍ ມີວັດເກົ່າແກ່ ຕົ້ນໄມ້ໃຫຍ່ ຕົ້ນໄມ້ ແຕ່ດັ້ງແຕ່ເດີມ. ອໍ ໃຫຍ່ຕົ້ນໄມ້. ດຽວຂໍ້ມູນເຮົາໄປຫາມາອີກທ່ານຜູ້ຊົມເນາະ ວ່າວັດແຫ່ງນີ້ມັນກໍ່ຕັ້ງຂຶ້ນມາແຕ່ປີໃດເນາະ. ໂອ້ ຕົ້ນໄມ້ເພິ່ນເນາະ ເປັນ ຕົ້ນໄມ້ຈັກຕົ້ນຫຍັງເນາະ. ກົກກະພຸງບໍ່? ຮະ? ກົກພຸງ ກົກກະພຸງ ປະມານນັ້ນ ສູງໃຫຍ່ ຂະໜາດ 10 ຄົນຫຸ້ມຢູ່. ໂອ້ ອໍ ຕົ້ນໄມ້ ຕົ້ນໄມ້ແຫ່ງນີ້ກໍຍັງໃຫຍ່ເລີຍເນາະ. ຄັນຢາກຮູ້ໃຫ້ຄົນໄປຢືນທຽບເບິ່ງ ຢາກຮູ້ວ່າໃຫຍ່ສ່ຳໃດ. ຕົ້ນໄມ້ ຄົນໄປຢືນເບິ່ງກໍເຮົາຈະຮູ້ວ່າ ໂອ້ ນ້ອຍນະ ຄົນໄປຢືນເບິ່ງ ຕ້ອງມີຄົນໄປຢືນເບິ່ງ. ພໍແຕ່ນັ້ນ ພໍແຕ່ເຫັນໜ້ອຍໜຶ່ງ ພໍແຕ່ເຫັນໜ້ອຍໜຶ່ງ. ແມ່ນລະ ໃຫຍ່ທັງສູງເນາະ ໃຫຍ່ສູງຂະໜາດ. ວັດ ອັນພະເພິ່ນ ເພິ່ນຊິກະດົນແລ້ວເນາະ ພະເພິ່ນ ເອົາໃຫ້ເພິ່ນສ້າງໃໝ່ອັນນີ້ ສ້າງໃໝ່ ອັນນີ້ກໍສ້າງໃໝ່. ອັນນີ້ເພິ່ນເອີ້ນກະຕຶບນະ ອັນນີ້ແຫຼະເພິ່ນເອີ້ນກະຕຶບ ກະຕຶບບ້ານນານະ. ຂຶ້ນຊື່ວ່າກະຕຶບເນາະ ກະຕຶບພາສາເປັນພາສາລາວບູຮານເລີຍ. ທາງບ້ານເຮົາປັດຈຸບັນນີ້ຊິເອີ້ນວ່າສິມ. ໂອ້ ສິມໃຫຍ່ນະ ສິມເກົ່າ ສິມເກົ່າ ໃຫຍ່ ແຕ່ພາສາແຕ່ກ່ອນເອີ້ນວ່າກະຕຶບ ກະຕຶບ. ນີ້ທ່ານຜູ້ຊົມ ມັນມີ 11 12 ບ່ອນພຸ້ນນະ ເຂົາເຈົ້າສ້າງໄວ້ ແຕ່ວ່າມັນຍັງເຫຼືອແຕ່ຈຸດນີ້. ຍັງຢູ່ບໍ່ແຕ່ກ່ອນທີ່ສ້າງໄວ້? ເຫຼືອແຕ່ຈຸດນີ້ແຫຼະ. ໂອ້ ດຽວນີ້ເນາະ ບ່ອນອື່ນກໍເປັນ ກະຕຶບ ກະຕຶບ ຫຼືວ່າອັນນັ້ນ ສິມ ສິມເກົ່າ ສິມແກ່ຕັ້ງແຕ່ສະໄໝພຸ້ນລະ. ສິມເນາະ ເພິ່ນມາບູຊາເນາະ ສ້າງຂຶ້ນຕັ້ງສະໄໝໃດ? ພໍຮູ້ບໍ່ສະໄໝໃດເພິ່ນສ້າງຂຶ້ນນີ້? ໜ້າຈະບໍ່ຕ່ຳກວ່າ 700-800 ປີ. 700-800 ປີ. ເດ້ ເສົາກໍຍັງມີຢູ່ເດ້ ບໍ່ເຈີນີ້ ເສົາ ນີ້ ເສົາສິມເນາະ ເສົາຫຼັກຕົວນີ້. ນີ້ແມ່ນກ້ອນອິດແຕ່ສະໄໝແຕ່ກ່ອນເດ້ທ່ານຜູ້ຊົມນີ້ ກ້ອນໃຫຍ່ເດ້. ກ້ອນອິດກ້ອນໃຫຍ່. ເຮົາກໍເນາະ ບໍ່ໄດ້ເອົາທູບມາບູຊານະ. ສິມ ສິມເກົ່າ ສິມເກົ່າ ສິມແກ່ ເສົາຍັງຢູ່ຢູ່ເດ້. ເສົາສິມ ເສົາສິມຍັງເຫັນຢູ່. ຄົນກໍມາກາບໄຫວ້ບູຊາ ເອົາກາບນັ້ນນະ ບ່ອນສັກສິດ ເບິ່ງດ້ານທາງໜ້າ ທາງໃດບໍ່ເຈີ ດ້ານນີ້ ດ້ານ ໜ້າຈະເປັນທາງນີ້ ທາງໜ້າ ທາງຂຶ້ນ ທາງຂຶ້ນສິມ. ເບິ່ງ ໃຫ້ເບິ່ງວ່າບູຮານສະຖານທີ່ແຕ່ກ່ອນເນາະ ການເຮັດການສ້າງ ທ່ານຜູ້ຊົມ. ທ່ານຜູ້ຊົມທີ່ຮັບຊົມຢູ່ ມີຂໍ້ມູນອັນໃດກໍເຂົ້າມາແຊ ມາແຊໄດ້ເດີທ່ານຜູ້ຊົມເນາະ ມາແຊ ມາເລົ່າປະສົບການນຳກັນໄດ້ເນາະ. ບູຮານສະຖານທີ່ ເຮົາໃຫ້ເບິ່ງວ່າຝີມືໃນການສ້າງສິມສະໄໝແຕ່ກ່ອນເນາະ. ມີເສົາ ເສົາເກົ່າ ເສົາດັ້ງ ເສົາເດີມຍັງຢູ່ ເຫຼືອເສົາດຽວນີ້ແຫຼະ ເຫຼືອເສົາດຽວນີ້ເນາະ ເນາະ ເຫຼືອເສົາດຽວ ເຫຼືອເສົາດຽວທີ່ຍັງສົມບູນ ເພາະວ່າສະໄໝກ່ອນນີ້ ຕາມສຳພາດເຂົາເພິ່ນ ຕອນເພິ່ນຢູ່ໃໝ່ໆ ຕອນຍັງນ້ອຍນີ້ ເພິ່ນຍັງມີເປັນ ນີ້ທາງຂຶ້ນ ທາງຂຶ້ນສິມ. ໂອ້ ສະໄໝແຕ່ກ່ອນເພິ່ນວ່າມີຄົນມາຂຸດຫາສົມບັດ. ກະຕຶບເນາະ ຫຼືວ່າສິມເກົ່າ 700-800 ປີ. ເບິ່ງກົກໄມ້ປົ່ງຂຶ້ນ ເປັນກ້ອນເປັນອັນນີ້ເນາະ. ຜູ້ຊາຍນະຂຶ້ນໄດ້ ຜູ້ຊາຍ ເຮົາຍັງຂຶ້ນໄດ້ບໍ່ນະ ປັດຈຸບັນນີ້ກະ ຜູ້ຊາຍຂຶ້ນໄດ້. ໂອ້ ຂຶ້ນໄດ້ແຕ່ຜູ້ຊາຍເດີທ່ານຜູ້ຊົມ. ເຮົາບູຊາຢູ່ລຸ່ມ ມື້ອື່ນເຊົ້າເຮົາຈຶ່ງເອົາມາບູຊາ ມາເຮົາມາກາບໄຫວ້ເພິ່ນ ເພາະວ່າເຮົາໄດ້ມາຫາເພິ່ນແລ້ວ. ມື້ອື່ນເຊົ້າຈະມາກາບມາໄຫວ້ມາຂໍພອນເນາະ. ຂຶ້ນສິມທ່ານຜູ້ຊົມ. ນີ້ການແຕ່ງຂອບບົວເນາະ ຂອບບົວຂອງເສົາສິມ. ດັ້ງເດີມບູຮານສະຖານທີ່ ຖືວ່າປະມານ 700-800 ປີ. ເພາະວ່າຄົນສະໄໝກ່ອນ ໂອ້ ເພິ່ນແກະບົວແກະນັ້ນກໍງາມເລີຍທ່ານຜູ້ຊົມເນາະ ວ່າຝີມືສະໄໝແຕ່ກ່ອນນີ້ຖືວ່າງາມແລ້ວຊັ້ນ ຫຼາຍຮ້ອຍປີ ປະມານ 700-800 ປີ. ບ່ອນນີ້ກະໜ້າຈະເປັນໝ່ອງໄວ້ເປັນພະເປັນຫຍັງແຕ່ກ່ອນເນາະ ທ່ານຜູ້ຊົມ ແບບວ່າເຮົາເຂົ້າມາສິມແລ້ວກໍມີໝ່ອງເພິ່ນຈັດສະຖານທີ່ຕັ້ງພະຕັ້ງພຸດທະຮູບຫັ້ນນະເນາະ. ຊັ້ນອິດເພິ່ນແປະວາງກໍ່ແຕ່ກ່ອນເນາະ ຖືວ່າເຮົາຂຶ້ນມານີ້ຄວາມກວ້າງໜ້າຈະປະມານ 6 ແມັດ 6 ແມັດຄູນ 10 ແມັດ ເທິງສິມນີ້ທ່ານຜູ້ຊົມເນາະ ປະມານ 6 ແມັດ 6 ແມັດຄູນ 10 6 ຄູນ 10 ທ່ານຜູ້ຊົມເນາະ. ຄວາມສູງນີ້ເຮົາບໍ່ຮູ້ ເພາະວ່າບໍ່ເຫັນເສົາ ແຕ່ວ່າເຮົາເຫັນເສົາໂຕນີ້ກໍກະປະມານໄດ້ແລ້ວວ່າ ໜ້າຈະເປັນຄວາມສູງນີ້ໜ້າຈະເປັນປະມານ 3 ແມັດທ່ານຜູ້ຊົມເນາະ 6 ສະເພາະເສົາທາງໜ້າ 3 ແມັດ ມັນຈະມີເສົາດົງ ເສົາດັງ ເສົາສີໂຍ ມີຫຍັງອີກກໍໜ້າຈະສູງກວ່າເກົ່າເນາະ. ສ່ວນພະພຸດທະຮູບທີ່ເຮົາເຫັນນີ້ ເພິ່ນກະສ້າງຂຶ້ນມາໃໝ່ເນາະ ກໍໜ້າຈະບໍ່ດົນປານໃດທ່ານຜູ້ຊົມ ປ່ອຍໃຫ້ຊາວພຸດເພິ່ນມາກາບມາໄຫວ້ ເພາະວ່າຢູ່ໃນວັດນີ້ ທັງອັນແມ່ຂາວ ທັງອາຍາຄູເພິ່ນກໍມາບວດຫຼາຍເດ້ທ່ານຜູ້ຊົມ ມາບວດ ມາສຶກສາພະທຳທຳມະ ມາປະຕິບັດ ມາປະຕິບັດທຳທ່ານຜູ້ຊົມເນາະ ສາມະເນນກໍມີ ໃຫ້ຈົວເນາະ. ຕົວນີ້ກໍເປັນວັດເນາະ. ອັນນີ້ຄືຫຍັງບໍ່ເຈີ ໄຟຟ້າເພິ່ນບໍ່? ປັ່ນໄຟແຫຼະ ປັ່ນໄຟ ປັ່ນນ້ຳ ກະປັ່ນໄຟ ປັ່ນໄຟ ເຄື່ອງປັ່ນໄຟຢູ່ນີ້ ເຄື່ອງປັ່ນໄຟ ຈັກຄູໂບຕ້າເດ້ ຈັກລົດໄຖເດີນຕາມ ລົດໄຖ ຈັກລົດໄຖເດີນຕາມ. ໂອ້ ເພິ່ນເຮັດອັນນັ້ນເດ້ ສ້າງກຸຕິ ສ້າງໃຫ້ ແມ່ນ ເຮົາມາກົບໄມ້ກົບຕອກມາຫຍັງກະເຮັດຢູ່ນີ້ລະ. ດຽວເພິ່ນມາກົບໃກ້ໆນີ້. ໄປທາງໃດຕໍ່? ຫຸງເຂົ້າຫຸງນ້ຳບໍ່? ໄປຫາຫຸງເຂົ້າຫຸງນ້ຳແລ້ວຄ່ຳ ໄປ ມືດບໍ່ເຫັນຫຸງ ມືດຍາກເລີຍເນາະ. ຕາເວັນຕົກດິນ ຕອນນີ້ກໍໄດ້ລະ 6 ໂມງ ເພາະມັນນ້ຳຄ່ຳ ໜ້າຈະປະມານ ບໍ່ມີໄຟຟ້າເລີຍເນາະ ໄຟຟ້າກໍປັ່ນໄຟເອົາເນາະ. EP 2 EP 3 EP 4 ຕິດຕາມແຕ່ລະ EP ແຕ່ລະ EP ທ່ານຜູ້ຊົມ. ຊາຍຕາເວັນອອກຄັບ. ພຸ້ນ ພຸ້ນ ມີແຕ່ພູເຂົາ ໂອ້ ບັນຍາກາດຄັກອີ່ຫຼີເນາະ. ແຕ່ວ່າຜູ້ທີ່ຢາກມາຕ້ອງຕຽມຕົວ ຕຽມອຸປະກອນອີ່ຫຍັງໃຫ້ຄົບໝົດ. ສຳລັບເຮົານີ້ຄືມາລ້າໆແຫຼະທ່ານຜູ້ຊົມ. ຜູ້ຊົມທີ່ມາເນາະ ບ່າວຈ້ອຍບອກໄວ້ກ່ອນເລີຍວ່າ ຕຽມອຸປະກອນເດີນປ່າໃຫ້ຄົບສົມບູນເລີຍ ບໍ່ວ່າຈະເປັນເຕັນເປັນຫຍັງ ລອງເທົ້າບໍ່ ພວກອຸປະກອນຫຍັງ. ສຳລັບຄົນທີ່ເດີນປ່ານີ້ບໍ່ຕ້ອງບອກເນາະ ເຮົາຮູ້ຢູ່ແລ້ວ. ຫຼືວ່າອັນນີ້ບ່າວຈ້ອຍເວົ້າເພື່ອແມ່ປ້າບໍ່ ຫຼືວ່າຜູ້ຢາກມາປະຕິບັດທຳຢູ່ນີ້ເນາະ ຕ້ອງມີມຸ້ງ ມີເຕັນ ມີກັນຍຸງ ທາກັນຍຸງ ຍຸງກັນທາກ ທ່ານຜູ້ຊົມເນາະ ເຂດນີ້. ເພາະເຮົາເຂົ້າມາໜ້າຝົນຍຸງຫຼາຍ ຖ້າເຂົ້າມາໜ້າໜາວຄືຊິຄັກ ທ່ານຜູ້ຊົມ. ໂອ້ ໜ້າໜາວນີ້ຄລາສສິກຂະໜາດ ດັງໄຟ ນັ່ງຜິງໄຟຢູ່ເນາະ. ໂອ້ ອັນນີ້ສາຍໄຟເພິ່ນປັ່ນໄຟຫັ້ນ ທ່ານຜູ້ຊົມ. ດຽວໄປເບິ່ງບ່ອນອາບນ້ຳອາບໃນເນາະ. ນີ້ສາມະເນນເພິ່ນ ເປັນວັດ ສາມະເນນເພິ່ນຢູ່ກຸຕິເນາະ ວ່າຊັ້ນຊະ. ເພິ່ນມາປະຕິບັດສຶກສາທາງທຳ ທາງທຳມະນີ້ແຫຼະເນາະ ທາງທຳ. ນີ້ ກໍຈະມີເຕັນຕົວນີ້ແຫຼະ ແຕ່ວ່າຢູ່ນີ້ຄຶກຄື້ນເດ້ທ່ານຜູ້ຊົມ. ຖ້າໄປ ຂໍ້ມູນທີມງານເຮົາບອກວ່າ ຖ້າໄປບ້ານນາແຫຼະ ງຽບ ເພິ່ນວ່າ ບໍ່ເປັນຕານອນ ເພາະວ່າຢູ່ໃນໝູ່ບ້ານ ຕ້ອງນອນຢູ່ນີ້ກ່ອນ ແລ້ວຕື່ນເຊົ້າມາເຮົາຈະເດີນທາງເຂົ້າສູ່ໝູ່ບ້ານນີ້. ມື້ນີ້ຮູ້ສຶກວ່າເຫັນພີ່ນ້ອງທາງເມືອງໄທສາມຄົນ ທ່ານຜູ້ຊົມເນາະ. ນີ້ເພິ່ນກໍມາ ກະສ່ຳວ່າໝູ່ບ້ານໜຶ່ງນະຢູ່ນີ້ເນາະ ສ່ຳໝູ່ບ້ານໜຶ່ງ. ຮະ ກະສະຫງົບ ແຕ່ວ່າຄຶກຄື້ນຢູ່ສຽງຄົນ. ນຳແມ່ຄູແມ່ຂາວ ເພິ່ນມາປະຕິບັດທຳເດ້. ແບບວ່າຄືບ້ານໜຶ່ງເນາະ ຢູ່ນີ້ເນາະ. ແມ່ນ. ແບບໝູ່ບ້ານລັບແລອີກໝູ່ບ້ານໜຶ່ງເລີຍນະ ຢູ່ໃນວັດນີ້. ຖ້າບໍ່ເອີ້ນວ່າວັດນີ້ ບ່າວຈ້ອຍໃສ່ວ່າໝູ່ບ້ານລັບແລອີກໝູ່ບ້ານໜຶ່ງເນາະ. ເພື່ອຄົນທາງນອກເຮົາ ເຮົາມາໝູ່ບ້ານເພິ່ນນີ້ຄືຊິບໍ່ມີແລ້ວເນາະ. ບໍ່ມີ ມີແຕ່ຄົນທາງນອກ ຄົນຕ່າງແຂວງ ແລ້ວກໍພີ່ນ້ອງທາງເມືອງໄທມາ ມາທ່ຽວ ມາທ່ຽວ ມາທ່ຽວແລ້ວກໍມາເບິ່ງ ມາເບິ່ງ ມາຢາກເຫັນວິຖີຂອງເຂົາເຈົ້າ. ເຊິ່ງໜຶ່ງໃນນັ້ນຄືເຮົາ ເຮົາກໍຢາກເຫັນຄືກັນ. ເຮົາກໍເຫັນສາວໄທລອດຖ້ຳນີ້ ປ້າ ບໍ່ເຄີຍລອດຈັກເທື່ອ ຄັ້ງແລກ ຄັ້ງແລກໃນຊີວິດຄືກັນອັນນີ້. ແມ່ນ ຈັ່ງເຮົາຊິມີໂອກາດໄດ້ມາ ຄັນນະ ໄດ້ມາແນ່ນອນຄັ້ງໜ້າ. ມາມີຄັ້ງແລກຕ້ອງມີຄັ້ງທີສອງ ເພິ່ນວ່າເນາະ. ຄັນເຮົາມາຄັ້ງທີສອງ ເຮົາຕ້ອງເຮັດພ້ອມໝົດ. ອັນນີ້ເຮົາມາ ແມ່ນໆ ອັນນີ້ຈັບຈູດມາເລີຍ. ເຮົາມາແຕ່ໄປແຈກຂອງ ເຮົາກໍວ່າໃຊ້ເວລານັ້ນນະ ສາວໄທກໍ ແປວ່າພະຍາຍາມເລັ່ງ ເລັ່ງ ເລັ່ງ ບໍ່ມີເວລາຫຼາຍ ເພາະວ່າສາວໄທມີລູກນ້ອຍ. ເພາະວ່າມາປະລູກນີ້ກໍໄດ້ 6 ວັນນີ້. ແມ່ນຫຍັງເອົາແຕ່ລູກນ້ອຍເປັນຂໍ້ອ້າງ? ບໍ່ ແບບວ່າເຮົາຟ້າວເດ້. ແຕ່ສາວໄທ ບ່າວຈ້ອຍຫັ້ນບໍ່ມີ ແບບສາວໄທແບບຄວາມເປັນຫ່ວງລູກຫັ້ນນະ. ເຮົາໄປຫາບ່ອນຫຸງເຂົ້າຫຸງນ້ຳ ເພາະວ່າຈັກໂມງແລ້ວນີ້? ໂອ້ 6 ໂມງແລ້ວ ໄປ ຫຸງເຂົ້າບໍ່ເປັນໄດ໋ ສາວໄທ. ແບບຄືອີກໝູ່ບ້ານໜຶ່ງ ຄືບ່າວຈ້ອຍເວົ້າແຫຼະ ຄັກອີ່ຫຼີເນາະ. ແບບເຮົາມາຢູ່ທ່າມກາງທີ່ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າ ແຕ່ເຮົາພາກັນໃຊ້ຊີວິດແບບ ຄືພາກັນຫາວິທີ ກໍ່ຟືນກໍ່ໄຟແບບໃດໆເດີທ່ານຜູ້ຊົມເນາະ ບໍ່ ຊິວ່າໄດ້ດີເນາະທ່ານຜູ້ຊົມ ແບບນັ້ນແຫຼະ ກໍ່ຟືນກໍ່ໄຟເອົາຕົວລອດວ່າຊັ້ນຊະ ການໃຊ້ຊີວິດໃນໝູ່ບ້ານທີ່ບໍ່ມີໄຟຟ້າເນາະ. ບັນຍາກາດຄ່ອຍຄ່ຳຍາມແລງເນາະ. ເວົ້າໄປເວົ້າມາ ບ່າວຈ້ອຍຄືຄິດວ່າຢູ່ນີ້ ຖ້າບໍ່ແມ່ນວັດນີ້ແມ່ນໝູ່ບ້ານ ອີກໝູ່ບ້ານໜຶ່ງເລີຍ ຄືເປັນໝູ່ບ້ານໜຶ່ງເລີຍ. ແມ່ໄປນັ່ງປະຕິບັດທຳຢູ່ໃສເຈົ້າ? ໂດຍ ນີ້ເພິ່ນມານັ່ງປະຕິບັດທຳ ເດີນຈົງກົມປະມານນີ້ແຫຼະ ສວດມົນເນາະ. ພີ່ນ້ອງທາງເມືອງໄທນີ້ ຖ້າຢາກມາປະຕິບັດທຳແບບນີ້ກໍມາໄດ້ເດີທ່ານຜູ້ຊົມເດີ ໃນວັດນີ້ ເພາະວ່າມີແມ່ຂາວເພິ່ນມາຫຼາຍ ແລ້ວກໍມາຢູ່ຫຼາຍວັນເນາະ ທ່ານຜູ້ຊົມ ນຸ່ງຊຸດຂາວ ເພາະທີ່ນີ້ມັນສະຫງົບເດ້ ຖືກຕັດຈາກໂລກພາຍນອກໄປເປັນທີ່ຮຽບຮ້ອຍເນາະ ບໍ່ມີໄຟຟ້າ ບໍ່ມີອິນເຕີເນັດ ບໍ່ມີຫຍັງ ແລ້ວກໍເຮົາບໍ່ສາມາດຮັບຮູ້ໂລກພາຍນອກໄດ້. ຄືເວົ້າແລ້ວ ບ່າວຈ້ອຍຄິດວ່າຢູ່ນີ້ໜ້າຈະເປັນອີກໝູ່ບ້ານໜຶ່ງກໍໄດ້ເລີຍທ່ານຜູ້ຊົມເນາະ ເພາະວ່າມີຄົນມາຢູ່ຫຼາຍເນາະ ແຕ່ເປັນວັດຫັ້ນລະທ່ານຜູ້ຊົມ ບໍ່ແມ່ນໝູ່ບ້ານຂອງຊາວບ້ານ ແຕ່ເປັນຄົນພາຍນອກທີ່ເຂົາມາຢູ່ນະຕົງນີ້. ສ່ວນຫຼາຍຈະບໍ່ໄດ້ໄປຢູ່ປົນກັບຊາວບ້ານທີ່ຢູ່ໃນໝູ່ບ້ານລັບແລທ່ານຜູ້ຊົມເນາະ. ໝູ່ບ້ານລັບແລເຂົາເຈົ້າກໍຈະຢູ່ຂອງເຂົາເອງ ແລະທີ່ນີ້ກໍຈະມີຊາວບ້ານຢູ່ທາງນອກເຂົ້າມາ ແລ້ວກໍມາປະຕິບັດທຳ ແລ້ວກໍບາງຄົນອາດຈະມີມາຂາຍຂອງມັ້ງທ່ານຜູ້ຊົມ ແຖວນີ້ ມາຂາຍຂອງໃຫ້ກັບນັກທ່ອງທ່ຽວທີ່ເຂົ້າມາເນາະ. ແລ້ວກໍມີຄົນມາສ້າງກະທ່ອມສ້າງຫຍັງໄວ້ແບບນີ້ທ່ານຜູ້ຊົມ. ນີ້ເຮົານອນນີ້ແຫຼະທ່ານຜູ້ຊົມ. ດຽວຕອນກາງຄືນບ່າວຈ້ອຍຈະເກັບພາບໃຫ້ເບິ່ງອີກເທື່ອໜຶ່ງ. ນີ້ ເຮົານອນນີ້ແຫຼະ. ນີ້ໂຊກດີທີ່ບໍ່ມີຄົນນອນຢູ່ນີ້ ເຮົາກໍເລີຍໄດ້ນອນນີ້. ຖ້າຫາກວ່າມີຄົນນອນຢູ່ນີ້ ເຮົາກໍຈະຫາທີ່ນອນກັນໃໝ່ອີກແລ້ວ ກໍວຸ້ນໄປອີກແລ້ວເນາະທ່ານຜູ້ຊົມ. ກາງມຸ້ງ ປູເສື່ອ ບໍ່ມີຢາອຸ່ນຍຸງເນາະ ລືມເອົາຢາອຸ່ນຍຸງມາ. ໂອ້ຍ ດຽວຊິພາໄປເບິ່ງບ່ອນອາບນ້ຳທ່ານຜູ້ຊົມ ເຊິ່ງເນນເພິ່ນມາອາບຢູ່ນີ້ ແລ້ວກໍຜູ້ຊາຍກໍຊິໄປອາບຢູ່ນີ້ຄືກັນ. ເຊິ່ງຜູ້ຍິງເນາະ ຄືແຟນບ່າວຈ້ອຍກໍຈະອາບຢູ່ໃນຫ້ອງນ້ຳ. ທາງວັດເພິ່ນບໍ່ໃຫ້ຜູ້ຍິງລົງໄປອາບເດ້ເນາະ. ໂອ້ ຕົ້ນນີ້ໃຫຍ່ເລີຍເນາະທ່ານຜູ້ຊົມ. ອ້າວ ມີຫ້ອງນ້ຳເດີທ່ານຜູ້ຊົມ ນີ້ບ່ອນອາບນ້ຳ. ນີ້ຄືບ່ອນອາບນ້ຳທ່ານຜູ້ຊົມ. ໂອ້ ບ່ອນອາບນ້ຳ ນ້ຳເຢັນເລີຍ. ບ່າວຈ້ອຍກໍຈະມາອາບນີ້ແຫຼະທ່ານຜູ້ຊົມ ມາອາບຢູ່ນີ້ແຫຼະ ບ່ອນອາບນ້ຳ. ບ່ອນອາບນ້ຳ ໄອ້ຈົວເພິ່ນອາບນີ້ທ່ານຜູ້ຊົມ ເນນອາບ ໂຕນຕຸ້ມຕາມຕຸ້ມຕາມຢູ່ເນາະ. ຖືວ່າບ່ອນນີ້ບ່ອນອາບນ້ຳເນາະ ສຳລັບຜູ້ຊາຍແມ່ນອາບນີ້ ຜູ້ຍິງແມ່ນອາບໃນຫ້ອງນ້ຳ. ໂອເຄທ່ານຜູ້ຊົມ ພຸ້ນລະ ທີນີ້ເຮົາຈະພັກກ່ອນເນາະ. ພຸ້ນລະ ຕອນຄ່ຳ ຫຼືວ່າຕອນຫຸງເຂົ້າ ສ່ວນກັບເຂົ້າເຮົາຊື້ພວກປາກະປ໋ອງ ມາມ່າ ປະເພດນີ້ລະມາໄວ້ກິນກ່ອນ. ຄືພັກແບບເອົາຕົວລອດຫັ້ນແຫຼະທ່ານຜູ້ຊົມເນາະ. ຢູ່ໃນໝູ່ບ້ານລັບແລ ຈະບໍ່ມີກິນຫຼູຫຼາ ກິນສະບາຍ ບໍ່ໄດ້ເດ້ທ່ານຜູ້ຊົມເນາະ. ມື້ອື່ນເຊົ້າກໍໄດ້. ເອີ ເພິ່ນຢາກໄດ້ຕອນນອນເດ້. ບ່ອນນອນຂອງທີມງານເຮົາທ່ານຜູ້ຊົມ. ອັນນີ້ໝົດໄໝ ໂອ້ຍ ເອົາອີກແລ້ວ. ກາງມຸ້ງນອນມື້ນີ້ໄດ້ທ່ານຜູ້ຊົມເນາະ ຢູ່ ມັນເຮັດຕົວໜຶ່ງແລ້ວມັນ ກະທ່ອມນີ້ລະ. ກິນເຂົ້າກິນນ້ຳແລ້ວ ອາບນ້ຳແລ້ວ ກໍພາກັນມາກາງມຸ້ງ. ຕອນນີ້ 2 ທຸ່ມທ່ານຜູ້ຊົມ ພາກັນນອນບໍ່ຫຼັບເດ້ ເພາະວ່າຄົນເຄີຍນອນເດິກ ກໍເຄີຍຫຼິ້ນໂທລະສັບເນາະ. 3-4 ມື້ແລ້ວເດ້ນອນເດິກເນາະ. ມື້ຄືນນີ້ກໍ ມາຢູ່ໃນເມືອງລັບແລນີ້ ບໍ່ມີສັນຍານໂທລະສັບເດ້. 12 ໂມງແນ່ນອນ. ກະຊິພາກັນລົມກັນ ມາຄຸຍກັນມື້ນີ້ນະທ່ານຜູ້ຊົມເນາະ. ເອົາ ຄລິບວິດີໂອນີ້ກໍຊິຂໍນອນພັກຜ່ອນກັນເດີທ່ານຜູ້ຊົມ. ພົບກັນໃໝ່ໃນມື້ອື່ນເຊົ້າພຸ້ນລະ. ລາຕີສະຫວັດ.